ເອົ້າ ຝົນກໍຕົກບັດນີ້ ແຈ້ງມາແລ້ວກໍ ໂອ້ຍ ໄດ້ເວີຍ ເຮົາຈະໄປນຳທາງໃດ? ນຳຫັ້ນແຫຼະ ຝົນເອື້ອນ ເອົາໄປຕອນນີ້ ຄັນວ່າເປົ່າໂຫວດກໍ ບໍ່ໄດ້ຍິນ ບໍ່ໄດ້ຍິນ ເພາະວ່ານ້ຳມັນຕົກລົງ ອັນນີ້ໃສ່ໃບໄມ້. ແມ່ນແຫຼະ ເພິ່ນຊິໄປຈື່ບໍ່ ມັນແຈ້ງແລ້ວເນາະ. ນອນບໍ່ມີຜູ້ໃດນອນເຕັມອີ່ມມື້ຄືນນີ້ ຄິດນຳພານປາດຸກ. ໄປ ຕົ້ນ ບາດນີ້ເຮົາຊິໄປນຳພານປາດຸກຄືເກົ່ານະ ແຕ່ວ່າຈັ່ງໃດ ຝົນກໍຕົກເລີຍ ຕົກຈັ່ງໃດກໍຢູ່ບໍ່ໄດ້ແຫຼະ ຕ້ອງໄປນຳເພິ່ນ ຈັກຈັ່ງໃດຈັ່ງໃດ. ໂອ້ຍ ນຳຊ້າງ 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 ຈັກຈະໄດ້ບຸປ່າໄປທາງໃດ. ຊ້າງ ຊ້າງ ມາຮອບນີ້ມີແຕ່ແນວນະ ເຮົາກໍຍັງບໍ່ທັນຊ່ວງພໍປານໃດ ເຈັບຫົວນີ້ກໍໄປ ໄປເວີຍ ເດີນທາງ ຍ່າງກ່ອນໂຕຫະ. ໂອ້ ໄປ ໄປ. ໂອ້ ນ້ຳກໍພຸ້ນ ວ່າແຕ່ຝົນຕົກດອກ ໄປນຳເບິ່ງເທື່ອໜຶ່ງເພິ່ນ ເຮົາກໍຊິໄປນຳເບິ່ງຢູ່ລຸ່ມແຖວເກົ່າຫັ້ນແຫຼະ ຢ້ານວ່າເພິ່ນໂງ່ມາ ຢ້ານວ່າເພິ່ນຊ່ວງແດ່ຈັກໜ້ອຍຫັ້ນນະ ຢ້ານວ່າຍັງເມົາຄ້າງເມົາຫຍັງ ແລ້ວໄປຫາບ່ອນນອນ ຊ່ວງແລ້ວຢ້ານກັບມາບ່ອນເກົ່າ ເພາະວ່າສິ່ງທີ່ເພິ່ນຖືນີ້ມັນບໍ່ເຫັນນີ້ຄືໝໍ້ໜຶ່ງ ແລ້ວກະກະເປົາເພິ່ນ ແລ້ວກະມີດເພິ່ນຫັ້ນແຫຼະ ເພິ່ນເອົາໄປນະ ທີ່ເຫຼືອກະບັງ ແລ້ວກະກະສອບເພິ່ນນີ້ ເພິ່ນປະໃນຫົນທາງເລີຍ. ໄປນຳກັນສາມຄົນ ອ້າຍລາວກໍໃຫ້ຖ່າຍຢູ່ບ່ອນຫັ້ນແຫຼະ ຈັກຊິເປັນຈັ່ງໃດແຫຼະ. ໂອ້ຍ ຝົນກໍຕົກລິນເລີຍຈັ່ງຊີ້ ລາວກໍ ສົມມຸດວ່າຄັນເມືອມາ ຫຼືຈະໄດ້ເຊົາຊ່ວງ ກໍຊິບໍ່ຟ້າວມາຫາໝູ່ບໍ່ ໝູ່ນຳຫາຄືຈັ່ງຊີ້ ເປັນຫ່ວງຫັ້ນນະ. ທາງກໍອັນນັ້ນ ມື່ນ ໂອ້ຍ ມື່ນແຫຼະ ຝົນຕົກ ເຮົາທ່ຽວຂຶ້ນທ່ຽວລົງນີ້ຈັກເທົ່າໃດຮອບແລ້ວມື້ນີ້ ຜູ້ໂຕນີ້. ໂອ້ຍ ມາຮອບນີ້ບໍ່ໄດ້ໄປຫາກິນອີ່ຫຍັງ ເນື່ອງຈາກຝົນຕົກ ບໍ່ໄດ້ອອກລ່າ ແລ້ວກໍນຳຄົນ. ທາງກໍບໍ່ແມ່ນວ່າຊິໄປງ່າຍໄດ໋ ວານນີ້ສາມສີ່ເທື່ອ ສາມສີ່ຮອບ. ໃຫ້ທີມງານລົງກ່ອນ ທຸກຄົນ ຢ້ານເຮົາຢ້ານຫີນທີ່ຕົກໃສ່ເຂົານະ. ຍາມຝົນຫາ ມັນອອກກໍເລີຍວ່າແຕ່ຊຸດນີ້ໜຶ່ງ ມັນອອກ ຍ່າງຫ່າງໆກັນແດ່. ຍາມຝົນຍາກໄປໝົດ. ເຮົານັ່ງຢູ່ນີ້ເວີຍ ຢ້ານສຽງໂຫວດຢູ່ພຸ້ນໃດ໋ ພຸ້ນ ຢ້ານຢູ່ພຸ້ນແຫຼະ ຢູ່ຖ້ຳນ້ຳ. ປະຕູເບົາຢູ່ນີ້ພຸ້ນ ສຽງຢູ່ພຸ້ນ ຢູ່ດ້ານເບື້ອງນັ້ນ. ຄັນເພິ່ນບໍ່ໄປຕໍ່ ເມື່ອວານນີ້ບ່ອນເພິ່ນວາງເຄື່ອງໄວ້ຢູ່ນີ້ ນີ້ຂ້ອຍເອົາເຄື່ອງແລ້ວຂ້ອຍກໍຫັກໄວ້ ຢ້ານວ່າເພິ່ນມາກໍຄືຊິເຫັນວ່າທີມງານເຮົາເອົາມາ ເອົາໄປແລ້ວ ຂ້ອຍກໍເລີຍຫັກໄວ້ນີ້ ໃຫ້ເພິ່ນຮູ້ວ່າ ເພິ່ນປະໄວ້ນີ້ບໍ່? ນີ້ແຫຼະ ຢູ່ນີ້ແຫຼະ ຖົງກໍຖິ້ມພະລັງງານຢູ່ນີ້ແຫຼະ. ມື້ນີ້ບໍ່ມີຖ້ຳແລ້ວຍັງຕິ. ຈັ່ງວ່າ ເລາະຫາເທື່ອນີ້ກ່ອນ. ເລາະເທື່ອນີ້ ຢ້ານວ່າແນວໃດແນວໜຶ່ງຫັ້ນນະ ເຮົາກໍບໍ່ຮູ້. ມີອີກຖ້ຳໜຶ່ງ ບ່ອນເຮົາບໍ່ທັນໄປເບິ່ງ ກໍຄືຖ້ຳນ້ຳຫັ້ນແຫຼະ. ສອງຖ້ຳເນາະ. ໄປ ຜ່ານອັນນັ້ນ ຊ່ອຍເພິ່ນຮູ້ນະ ຖ້ຳຕົວນັ້ນ. ດຽວຊິໄປເບິ່ງ ຢ້ານວ່າເພິ່ນໄປນອນຢູ່ຫັ້ນ. ລາວກໍຮູ້ບໍ່ເວີຍ? ຜ່ານຊ່ອຍວ່າເພິ່ນກໍຮູ້. ເອົາ ໄປ. ຄັນບໍ່ເຫັນຫັ້ນກໍບໍ່ຈັກລາຍຊິນຳແຫຼະ. ກໍຊິກັບມາພີ້ແຫຼະ ໄປນຳຖ້ຳບ່ອນເຮົາຢູ່ຄືເກົ່າ ຢ້ານວ່າເພິ່ນກັບໄປ. ແລ້ວກໍຊິໄປຖາມທີມງານສອງຄົນຫັ້ນແຫຼະ ຢູ່ຫັ້ນ ວ່າແນວໃດແນວໃດ ເຫັນບໍ່ ຫຼືຈັ່ງໃດເນາະ. ບ້ານນີ້ບໍ່ມີຫ້ອຍເນາະ. ບໍ່ມີດອກ ຝົນຕົກແຫຼະ. ນອກຈາກເພິ່ນຊິຍ່າງມື້ເຊົ້ານີ້ ນອກຈາກໃໝ່ໆແລ້ວແຫຼະ. ໂອ້ ນຳຫາປາດຸກ ສ່ຳກັນນຳຫາບັກເວີ. ຫາເວີງ່າຍເດ້ ງ່າຍຢູ່ ຍັງພໍ້ຢູ່ແວບບັບ. ເອົາຕໍ່ດີກວ່າ ເນາະ ບໍ່ມີແຮງ. ໂອ້ຍ ບໍ່ເຫັນຕຳນ້ຳນີ້ ຊິກັບຄືນນີ້ເນາະເຮົາ. ພຸ້ນແຫຼະ ໄປຫາຢູ່ລຸ່ມ ຫຼືຈັ່ງໃດ ຫຼືຊິຂຶ້ນປ້ອມເລີຍບໍ່? ຢ້ານວ່າລາວລັດຄືນນີ້. ມີຄົນເຝົ້າ ຕໍ່ໜ້ານີ້. ໄປຂຶ້ນໂນ່ນ. ເຂົາຢ້ານລາວຢູ່ຖ້ຳນ້ຳນີ້ແຫຼະ ມື້ຄືນນີ້ຫັ້ນ ສຽງ. ແມ່ນແລ້ວ ຮະ. ຍັງບໍ່ຈັກທາງກັບເນາະ. ຮະ ສຽງນ້ອຍໆ. ແມ່ນບໍ່? ຂ້ອຍຄືບໍ່ໄດ້ຍິນ. ສຽງນົກບໍ່ຈັກ ສຽງນົກກະໂດກບໍ່ຈັກ. ໂອ້ ໂອ້ຍ ພໍ້ແລ້ວເຖີຍະເອີຍ ມີແຮງຍາວແລ້ວຄັນພໍ້ເພິ່ນນະ. ຄືນເພິ່ນ ເປັນໃດກໍບໍ່ຮ້າຍນະ ບໍ່ຄຽດດອກ ນຳກໍໄດ້. ວ່າແຕ່ເຫັນນະ ແຕ່ວ່າເຮົາກໍຢາກຮູ້ສາເຫດ ເປັນຫຍັງຊິມາເຮັດແບບນີ້ ໃຫ້ທີມງານແບບເປັນຫ່ວງ ແລ້ວກໍນຳຫາ ສາມາດບໍ່ບອກວ່າແນວໃດແນວໃດ. ຖົງກະຖິ້ມມັນງ່າງແບບ ຖົງກະຖິ້ມພະລັງງານ ເຮັດໃຫ້ຕົກໃຈ ເຮົາຢ້ານເປັນແນວອື່ນ. ດຽວໃຫ້ທີມງານເຮົາຂຶ້ນໄປເບິ່ງຖ້ຳຢູ່ນີ້ນະ ຖ້ຳຢູ່ເທິງນີ້ ແລ້ວກໍມີຖ້ຳຢູ່ລຸ່ມໃນນ້ຳ ຖ້ຳນ້ຳ ໄປເບິ່ງ ຖ້າບໍ່ເຫັນຢູ່ຫັ້ນກໍຈັ່ງຊິລົງໄປຖ້ຳໂຕນີ້ ໃຫ້ຢືນຖ້າຢູ່ນີ້. ແຕ່ວ່າລະເມືອໃຜຊິຈັກນະ. ໂອ້ ຄັນວ່າລົງປ່າຕອນເຊົ້າແລ້ວໜ້າຊິຈື່ນະ ຫຼືຈັ່ງໃດເຮົາກໍບໍ່ຮູ້ນະ. ລົງໃສ່ຖ້ຳນ້ຳບໍ່ເຫັນຢູ່ພຸ້ນແລ້ວກໍ ໂອ້ຍ ບໍ່ເຫັນເນາະຢູ່ຫັ້ນ. ໂອ້ ມີຄົນເຝົ້າຢູ່ນະ. ຄັນບໍ່ເຫັນໃນນີ້ເຮົາກໍບໍ່ຈັກລາຍນ້ຳແຫຼະ ເບິດແລ້ວບ່ອນນ້ຳ ມີແຕ່ໃນຖ້ຳໂຕນີ້ແຫຼະ. ແນວນີ້ລາວແຮ່ງບໍ່ມາເດີ ກໍບໍ່ແນ່ ເອົາໄປເບິ່ງໃຫ້ມັນຫາຍສົງໄສ. ມັນຢູ່ບ່ອນດຽວເນາະ. ແຕ່ວ່າມາຈົນຮອດພີ້ແຫຼະ ລົງມາຮອດຖ້ຳນ້ຳ ໄປໄດ້ເວີຍ ສັງເກດເບິ່ງດູ. ຄັນລະຢູ່ເຫັນນະລະດັງໄຟ ບໍ່ເຫັນ. ໂອ້ ແລ້ວແຫຼະ ເບິດບ່ອນນ້ຳແລ້ວ. ແລ້ວ ບໍ່ເຫັນຢູ່ນີ້ກໍເບິດບ່ອນນ້ຳ ຖ້ຳນ້ຳ. ແມ່ນແຫຼະ ຮອຍເກີບແລ້ວນີ້ ຮອຍເກີບນີ້ປິ່ນໜ້າມາພີ້ເດ້. ຍ່າງຄວນນີ້ເພິ່ນກໍບໍ່ແມ່ນ ຢ້ານຝົນຕົກ ຢ້ານວ່ານ້ຳຫຼາຍກໍຫອບເນາະ. ເອົາເປີດເບິ່ງບໍ່ຮູ້ ອັນຄືບໍ່ໄດ້ດັງໄຟ ເຮົາມານອນຢູ່ນີ້ ຮອຍເກີບນີ້ບໍ່ໄດ້ເຫິງເດ້ນີ້. ເອົາແລ້ວ ນີ້ບໍ່ໄດ້ເຫິງເດ້ນີ້. ຮະ ນີ້ ນີ້ ແມ່ນບໍ່ໄດ້ເຫິງນີ້ ນີ້ ນີ້ ລອງຝົນຕົກນີ້ບໍ່ຈັກ ເມືອບໍ່ຈັກ. ໂອ້ ຈະໄດ້ເດ ຊິໄປນຳຢູ່ໃສບາດນີ້? ເອົາໝູ່ໜຶ່ງ ເອົາມານຳ ແລ້ວຕ້ອງຕັ້ງໝູ່ໜຶ່ງແຖວນີ້ ຈັກຫຼາຍແລ້ວ ນອນນີ້ ຈັກຫຼາຍນຳແລ້ວ ຊິໄປທາງໃດບາດນີ້? ໂອ້ ເບິດທາງນຳເລີຍ. ດຽວປຶກສາກັນ ຈະໄດ້ເວີຍ ຊິໄປນຳຈັ່ງໃດບາດນີ້? ຕັດຂຶ້ນຊື່ເລີຍບໍ່? ຊິວາງແຜນແນວໃດຕໍ່? ຍັງບໍ່ຫາເດີ ນ້ຳບົດຄືນ. ໂອ້ ແຮງໜັກ ມື້ນີ້ແຮງກຸ້ມໃຈໜັກກວ່າເກົ່າ. ສຽງໂວດໆຫັ້ນ ພີ້ນາ ສົ່ງພຸ້ນ ພຸ້ນ ປ້ອມຢູ່ພຸ້ນໃດ ໄກໃດ ນີ້ນະ ຫຼັງປ້ອມ ປ້ອມ. ຄັນວ່າຢູ່ປ້ອມມັນບໍ່ໄດ້ຍິນດອກໂວດຫັ້ນ. ນີ້ ອັນນີ້ຫັ້ນຢູ່ເທິງເຮົາຢູ່ໄດ໋ນີ້ ນີ້ ພຸ້ນໄດ໋ ປ້ອມພຸ້ນໄດ໋ ຜູ້ ບໍ່ຂຶ້ນນະ ນີ້ສຽງໂວດຢູ່ບ່ອນນີ້ ມື້ຄືນນີ້ ຄັນວ່າຊິນອນ ຊິນອນແຖວຈ້າຍກໍມີສວນ ແຖວຈ້າຍກໍມີຖ້ຳ ເລາະຈ້າຍສຸດ ເນາະ ບໍ່ຄິດບໍ່ອອກເນາະ. ລະຖົງມາຖິ້ມປະລາງາງກັບກະບັງ ບັດຄົນບໍ່ວ່າບໍ່ເຫັນ ມື້ໜຶ່ງກໍບໍ່ເຫັນ ແລ້ວກະໂທລະສັບ ຖົງລາວ ກະມີດ ຫົວໂຄມລາວ ຈັກຖືແລ້ວບໍ່ຫັ້ນ ເຫັນໃນກະເປົາຫັ້ນສອງເນາະ. ຫົວໂຄມນີ້ລາວມີສາມບໍ່? ຄັນວ່າເຮົາຊິໄປນຳຢູ່ລຸ່ມນີ້ ນ້ຳກໍມາແຮງ ໄປຂ້າມບໍ່ໄດ້ອີກ ຂ້າມບໍ່ໄດ້ອີກຢູ່ພຸ້ນກະ. ຄັນວ່າຊິລົງໃຕ້ນີ້ ເຮົາຊິໄດ້ຂ້າມແກ້ງບໍ່ໄດ້ ສອງຫ້ວຍເນາະ ສີ່ ຫ້ວຍທີສີ່ຈຶ່ງຮອດ. ມີວິທີດຽວ ມີແຕ່ກັບໄປທາງເກົ່າເຮົາ ແລ້ວຂຶ້ນໄປພຸ້ນ ຈັ່ງໄປຂຶ້ນໄປເບິ່ງທາງປ້ອມ ຄັນຊິບຸນີ້ມັນໂຫດ ລາວກໍບໍ່ໄປດອກ ຄັນວ່າຊິບຸນີ້ ກາງຄືນຊ້ຳ ມັນຈະໄປພຸ້ນ. ມີແຕ່ຂຶ້ນດ່ານ ຄືນນີ້ ເຂົາວ່າລົງນີ້ ເຂົາວ່າໄດ້ວ່າຫຍັງນີ້ ເຮົາເຫັນສຽງໄຟລາວ ຫຼືວ່າລາວເອີ້ນເນາະ ເຂົາວ່າ ບໍ່ໄດ້ຍິນສຽງເອີ້ນ ເຮົານຳເບິດຄືນ ມື້ຄືນກໍໄດ້ ບາດວ່າສຽງໂຫວດເປົ່າກະ ບາດເຮົາຕອບ ເພາະວ່າມິດ ຈັກແມ່ນລາວຫຼືບໍ່ ຫຼືວ່ານົກເຂົາ ຫຼືຈັ່ງໃດ ເຮົາກໍບໍ່ຮູ້. ບໍ່ ສຽງນົກກໍບໍ່ຮ້ອງເລີຍນະ. ບໍ່ ສຽງໂຫວດນະ ສຽງເປົ່ານັ້ນຄືກັບສຽງຜູ້ນີ້ເປົ່າປາກກໍມີ ຍ້ອນຫຍັງ ດຽວມັນສະທ້ອນເນາະ ສະທ້ອນເດ້ ຢ່າເປົ່າ ເປົ່າເດ້ ຂ້ອຍເປົ່າຢູ່ເດ້ ຂ້ອຍຍັງມາ ຈະເປົ່າກີ້ນີ້ ຂ້ອຍຍັງຖາມວ່າຢູ່ ຕອນຈະເປົ່າຫັ້ນ ຂ້ອຍຊິຂຶ້ນຮອດເຈົ້າແລ້ວ. ມັນກໍຄືຈັ່ງອັນນັ້ນ ໂຕຈະວ່າພາລອຍຍິງປືນຫັ້ນເດ້. ບາດທີແລ້ວກໍບໍ່ຮູ້ເລີຍວ່າໃຜຍິງ. ຢ້ານເນາະ ມື້ນີ້ຍິງອັນນັ້ນໜູຫວາຍແລ້ວມັນກ້ອງໄປ ມັນກ້ອງ ມັນອ້ອມໄປນຳຫ້ວຍເນາະ. ອັນຄືກັນ ອ້ອມໄປນຳຫ້ວຍກູ. ໂອ້ ນຳຍາກແລ້ວນີ້. ບໍ່ ແຕ່ວ່າລາວຈະໄດ້ກະເປົານຳໂລດ ຄັນວ່າລາວລົງ ລາວເປົານຳ ນຳ ນຳ. ຄັນຄົນລົງ ເຂົາຢ້ານແລ້ວ ເອີ້ນໝູ່ເອີ້ນຄູ່ແລ້ວ ເຮັດໄດ້. ໂອ້ ວິເຄາະຍາກຂະໜາດ. ວິເຄາະຍາກ. ໄປ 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 ໄປທາງເກົ່າເຮົາແຫຼະ ກັບໄປທາງເກົ່າ. ຂ້ອຍລົງ ຢາກສຽງຂັບຂີ່. ເຮົາເຮັດຈັ່ງໃດກໍໄດ້ນະ ໃຫ້ໝູ່ນຳຫາໄດ້ ຫຼືຈັ່ງໃດ ຄັນວ່າຄົນລົງ. ວິເຄາະຍາກຂະໜາດທຸກຄົນ. ເຄື່ອງຫັ້ນປະຢູ່ນີ້ ແຕ່ວ່າຄົນບໍ່ເຫັນ ແລ້ວກໍໝູ່ໜຶ່ງກໍບໍ່ເຫັນ ມີດໂຄມບໍ່ເຫັນ ບາດເຮົານຳຫາເທື່ອນີ້ກໍບໍ່ມີ ມິດ. ໂອ້ ເລາະໄປຮອດພຸ້ນກໍມິດ ເລາະໄປຮອດພີ້ກໍມິດ. ຖ້າວ່າລົງເທື່ອນີ້ກໍຕ້ອງຢູ່ບໍລິເວນນີ້ ຊິໄປທາງໃດຫັ້ນນະ. ແຕ່ການທີ່ເຮົາເບິ່ງການຖິ້ມເຄື່ອງຖິ້ມອີ່ຫຍັງນີ້ ເວົ້າແລ້ວຖິ້ມຄືຄົນຟ້າວຫັ້ນນະ ຟ້າວໄປຂີ້ໄປອີ່ຫຍັງນີ້ແຫຼະ ຖິ້ມປະລາງາງເລີຍ ແລ້ວກະໄປຫັ້ນນະ. ມີແຕ່ຂຶ້ນໄປນຳຢູ່ເທິງພຸ້ນແຫຼະ. ຢ້ານວ່າລາວລັດຂຶ້ນນີ້ ເຖິງມາແລ້ວບໍ່ເຫັນກະເປົາ ຂ້ອຍເອົາຂຶ້ນກ່ອນນີ້ ສົມມຸດວ່າລາວມີບ່ອນໃດບ່ອນໜຶ່ງທີ່ລາວໄປຫັ້ນນະ ເທື່ອລາວໄປຈູດຕໍ່ ຫຼືວ່າໄປນຳບ່ອນໜຶ່ງ ສົມມຸດວ່າບ່ອນໜຶ່ງເຫ່ຍຫັ້ນນະ ລາວຈູດຕໍ່ແລ້ວລາວລັດມາເລີຍ. ແລ້ວກະຂຶ້ນໄປນີ້ບໍ່ຖືກ ທາງໂຕມັນຫົກເດ້ ອາດຂຶ້ນໄປເລີຍ ໄປເລີຍ ລັດໄປເລີຍ ໄປເລີຍນີ້ ອາດຊິໄປຕົກບ່ອນໃດບ່ອນໜຶ່ງນີ້ ບ່ອນທີ່ຫຼຸບໆ ຫຼືວ່າຈັ່ງໃດນີ້ ແລ້ວເຮົາເປົ່າເຮົາເອີ້ນນີ້ບໍ່ໄດ້ຍິນ ຫຼືວ່າບ່ອນນ້ຳໂຕນບໍ່ ຫຼືຈັ່ງໃດນີ້ ກໍບໍ່ໄດ້ຍິນ ກໍມີສ່ວນອີກ. ໂອ້ ຈັກລາຍຊິນຳເລີຍທຸກຄົນ. ຄັນວ່າລາວຍັງອັນນັ້ນປອດໄພຫຼືຈັ່ງໃດນີ້ ລາວກໍຕ້ອງພະຍາຍາມທີ່ຊິເອີ້ນຫາເຮົານະ ຫຼືວ່າເອີ້ນຫາທີມງານນະ ເພື່ອທີ່ຊິໃຫ້ສື່ສານກັນໄດ້ວ່າຢູ່ໃສບ່ອນໃດ ຈັ່ງຊີ້ນະ. ແຕ່ນີ້ມິດ ຫຼືວ່າລາວກໍພະຍາຍາມທີ່ຊິສື່ສານບໍ່ ຫຼືວ່າລາວຢູ່ບ່ອນໃດບ່ອນໜຶ່ງບໍ່ ຫຼືຈັ່ງໃດ? ເປັນໄປຕິວ່າລາວຊິໂຄ້ງໄປຂຶ້ນພູເບື້ອງນັ້ນ ລົງຂາວ ຊິເປັນໄປໄດ້ບໍ່? ໄອ້ໂຕນໄປຫ້ວຍກໍຊິສົງໄສຢູ່ດອກວ່າຫ້ວຍອີ່ຫຍັງ ກໍຊິຄິດຫຼາຍເຕີບຢູ່ນະ ເຫັນແຕ່ວ່າກໍໄດ້. ເຮົາຕ້ອງວິເຄາະແດ່ເດ້ ຢູ່ພູຢູ່ຜານີ້. ສົມມຸດວ່າເຮົາເລາະໃນພູນີ້ ໂຕນໄປເປັນຮ່ອງ ຮ່ອງຂຶ້ນທາງພຸ້ນຄືບໍ່ແມ່ນແລ້ວ. ຕ້ອງວິເຄາະຫຼາຍຢ່າງເດ້ ການທີ່ເລາະຂົວຈັ່ງຊັ້ນຈັ່ງຊີ້. ໂອ້ ຢາກຫຼາຍແລ້ວ ເຮົາກໍໜາວແລ້ວບາດນີ້ ອາການເລີ່ມມາອີກແລ້ວ. ມີດອກກ້ຽວຍາມນີ້ນະ ນີ້ ແຕ່ອອກບໍ່ຫຼາຍ. ຊິພາກັນຂຶ້ນໄປນຳຫາຢູ່ເທິງນີ້ ຢ້ານວ່າເພິ່ນຂຶ້ນຢູ່ເທິງ ຢ້ານວ່າເພິ່ນຫຼົງທາງແລ້ວລັດຂຶ້ນໄປເທິງມື້ຄືນນີ້ ຢ້ານວ່າໄປບໍ່ຖືກ ເພາະວ່າຢູ່ລຸ່ມນີ້ເຮົາເລາະສອງສາມຮອບເລີຍ ມື້ຄືນນີ້ກໍເລາະ ອັນນີ້ຕອນເຊົ້ານີ້ກໍລົງມາເລາະອີກກໍມິດ. ໄປ ຊິໄປນຳຢູ່ເທິງບາດນີ້ ຮອດບ່ອນເຮົາແລ້ວ ນີ້ໄດ້ເດ້. ໂອ້ຍ ມິດເນາະ. ມິດ ບໍ່ທັນເຫັນ. ບໍ່ເຫັນນະທຸກຄົນ. ໄປຖ້ຳຮັງແລ້ວໄປເບິ່ງຖ້ຳກຸຕຽງ ຕຽງ ແລ້ວກໍໂຄ້ງມາພີ້ບາດນີ້ ໄປ. ໂອ້ ເພາະວ່າຫຼັກໆ ຈຸດແລກເພິ່ນວ່າຮູ້ກັນວ່າຊິຢູ່ຖ້ຳຕຽງກ່ອນ. ຢ້ານວ່າເພິ່ນໄປຢູ່ພຸ້ນກໍມີ. ໄປ ໄປນຳຕໍ່ຢູ່ເທິງ ໄປຖ້ຳຮັງພຸ້ນແຫຼະ. ໂອ້ ສັ່ນເລີຍຕອນນີ້ ບຶບໆໆ ໜາວ ເລີ່ມໜາວເຂົ້າ ໜາວເຂົ້າ. ໄປນຳທາງນີ້ບໍ່ເຫັນ ແລ້ວກໍບໍ່ຈັກຫຼາຍແຫຼະ ຈັກຊິໄປທາງໃດ ມີແຕ່ປຶກສາກັນ ແລ້ວກໍຈັ່ງອັນນັ້ນອີກເທື່ອໜຶ່ງ. ໂອ້ ພໍ້ແດ່ຢາເອີຍ ເພິ່ນຢູ່ໃສຢູ່ໃສ ໃຫ້ເພິ່ນອອກມາເດີ. ໄຫວເດ້ ນຳໄປນຳມາຈົນເມື່ອຍ ນຳເປັນນຳ ໜາວກໍໜາວ ໄຂ້ກໍຂຶ້ນ ສະບັ້ນກໍສະບັ້ນບາດນີ້. ແລ້ວກໍນຳເບິ່ງ ໄປສຸດຄວາມສາມາດຂອງເຮົາວ່າຊັ້ນຊະ ຈົນວ່າບໍ່ເຫັນ ຄັນວ່າອັນນັ້ນກໍຈັ່ງປຶກສາກັນອີກເທື່ອໜຶ່ງ ປຶກສາອ້າຍລາວວ່າຈັ່ງໃດຈັ່ງໃດ. ໄປ ໂອ້ ທີມງານ ສາທຸເອີຍ ຢ່າເອີຍ ຢູ່ນີ້ເດີ ຢູ່ນີ້ເດີ ຢ່າເອີຍ. ໂອ້ຍ ບໍ່ເຫັນ ບໍ່ມີ ເບິດວ່ານຳແຫຼະ ຍັງຖ້ຳຕຽງ ເອົາ ໂອ້ ເຫັດລະໂງກ ແມ່ນບໍ່? ແມ່ນແຫຼະ ເອົາ ພໍໄດ້ແກງເນາະ ນີ້ ມີແຕ່ໃສ່ຫັ້ນແຫຼະ. ໄປ ນີ້ໄປຖ້ຳຕຽງອີກ ຢ້ານວ່າເພິ່ນຢູ່ຫັ້ນ ບໍ່ເຫັນຖ້ຳຕຽງນີ້ກໍຈົບ ມີໝ່ອງນຳແລ້ວ. ມື້ໃດກໍບໍ່ລິນ ມາລິນມື້ນີ້ແຫຼະ ລິນແທ້ລິນວ່າ ພາດຕັ້ງແຕ່ເຊົ້າພຸ້ນ. ໂອ້ຍ ໜາວສະບັ້ນເລີຍ ໄປຕື່ມກັບພານປາດຸກກໍບໍ່ເຫັນ ຈັກໄປທາງໃດ. ໂອ້ຍ ຊິຫຼາບຊິຈື່ກັບອັນນີ້ແຫຼະ ຈື່ຄັກບາດນີ້. ນີ້ເວີຍ ເຫັດລະໂງກເຫຼືອງ ພຸ້ນຢູ່ພຸ້ນນຳ. ພໍໄດ້ແກງກິນ ແກງຊຸນ້ຳ. ໃສ່ລະບໍ່ຜູ້ ເອົາ ໄປ. ໂອ້ຍ ເປົ່າຫາພານປາດຸກ ບໍ່ໄດ້ເປົ່າຫາຜູ້ເຈົ້າເດີ. ໂອ້ຍ ເຫັນບໍ່ພານປາດຸກມາແຖວນີ້? ຜູ້ເຈົ້າຍັງຮູ້ຈັກຫາ ມາຫາເຈົ້າຂອງເນາະ. ໂອ້ ເອົ້າ ຍັງອັນນີ້ ໂອ້ຍ ພວກໂຕນີ້ ຫຍ້າອຶດບໍ່ຢາກ ຊ່າງວ່າຢາກກິນເກືອ ອັນສາດຜູ້ເຈົ້າ. ໄປນີ້ແຫຼະ ດຽວຖ້ຳສຸດທ້າຍແລ້ວທຸກຄົນ ບ່ອນເຮົາຊິນຳມື້ນີ້ ຖ້ຳຫຼາຍແລ້ວແຫຼະ ເຕັມທີ່ແລ້ວ ທີມງານກໍນຳສຸດຄວາມສາມາດແລ້ວ ເຮົາກໍບໍ່ຈັກໄລ່ນຳເລີຍ. ໂອ້ຍ ເຫັນແມ່ນລາວເຮັດແນວນີ້ ລາວກໍເຮັດນະ ຖືວ່າລາວຍັງຢູ່ນີ້ ຄືຊິບໍ່ໄດ້ຢູ່ລະ ແຖວພູແຖວຜາ ຖືວ່າບໍ່ເຫັນໂຕນີ້ໃນນີ້ນະ ຄືຢ້ານເມືອບ້ານແລ້ວລະ ແຕ່ວ່າລາວຍັງມີຊີວິດໃດ ຢ້ານແຕ່ເປັນແນວອື່ນ ເຮົາບໍ່ເຫັນຫັ້ນນະ. ແປກຕອນກະເປົາວາງໄວ້ຫັ້ນນະ ໄປແຕ່ຄົນ ໄປແຕ່ໂຕ ຕີນຄົນ ໂຕນີ້ບໍ່ແມ່ນບໍ່? ຮອຍງົວເນາະ. ໂອ້ຍ ຢ້ານບໍ່ໄດ້ຢູ່ນີ້ແຫຼະທຸກຄົນ ໄປລອງໄປເບິ່ງ ຢູ່ບໍ່ຢູ່ກະ ໃຫ້ມັນຮູ້ກັນໄປເລີຍ. ໂອ້ຍ ໜາວສັ່ນແລ້ວຕອນນີ້. ມາເບິ່ງຖ້ຳຫຼານີ້ທຸກຄົນ ຖ້ຳໂຕນີ້ ວ່າຈັ່ງໃດຈັ່ງໃດ. ໂອ້ຍ ບໍ່ມີ. ມີບໍ່ຄົນຢູ່? ບໍ່ມີ. ຮອຍແຮ່ກໍບໍ່ມີນະ ບໍ່ໄດ້ມາໃກ້ແຖວນີ້ເລີຍ. ເບິດບ່ອນນຳ. ໂອ້ ງົວກໍນຳຮອດພີ້. ໄປທຸກຄົນ ໂຄ້ງໄປຫາບ່ອນເຮົານະ ໄປປຶກສາກັນອີກວ່າແນວໃດແນວໃດ. ໂອ້ຍ ເຮົາໄຂ້ຂຶ້ນແຮງເລີຍ ໄຂ້ຂຶ້ນຈົນສະບັ້ນນະທຸກຄົນ. ຄັນເຮົາບໍ່ມານຳກໍບໍ່ໄດ້ ເພາະວ່າທີມງານກໍບໍ່ຈັກປ່າ ມີແຕ່ເຮົາຮູ້ຈັກເສັ້ນທາງພາໄປນະ. ໂອ້ຍ ເບິດຫວັງແລ້ວທຸກຄົນ ເຮົານີ້ມີແຕ່ເມືອບ່ອນນະ ປຶກສາກັນໃໝ່ ເບິດຫວັງແລ້ວ. ຄັນວ່າລາວຍັງຢູ່ນີ້ ຕາມທີ່ເຮົາຄິດຈັ່ງຊັ້ນຈັ່ງຊີ້ນີ້ ລາວບໍ່ໄດ້ຢູ່ແລ້ວແຖວນີ້ຫັ້ນ ຂ້ອຍຄິດວ່າ ລາວຕ້ອງໄປ ຢ່າງໜ້ອຍກໍໄກກວ່ານີ້ແຫຼະ ເພາະວ່າເຮົາເອີ້ນນີ້ທົ່ວປະທີບເລີຍແຖວນີ້. ຄັນລາວຢູ່ນີ້ ລາວເປັນໄປບໍ່ໄດ້ບໍ່ວ່າລາວຊິບໍ່ຂານຫັ້ນນະ. ໂອ້ ແລ້ວກໍເປັນໄປບໍ່ໄດ້ແລ້ວຊິບໍ່ເອີ້ນເຮົາ. ແມ່ນ ຕ້ອງເອີ້ນ ຫຼືວ່າລາວຍັງບໍ່ພໍໃຈເຮົາບໍ່ ຫຼືຈັ່ງໃດ? ຫຼືວ່າລາວຈົງໃຈ ຫຼືວ່າລາວຈົງໃຈຊິເຮັດແນວນີ້ບໍ່? ເຮົາກໍບໍ່ຮູ້ນະທຸກຄົນ ເພາະວ່າມານຳກັນດີໆນີ້ ບໍ່ໄດ້ມີຜິດອີ່ຫຍັງ ຄືຍ້າຍບ່ອນ ເພິ່ນກໍວ່າຍ້າຍ ຕອນແລກວ່າບໍ່ຍ້າຍ ເອົາຊິໃສ່ເບັດ ພໍດີບ່າວພູວ່າຕົ້ນບົກຢູ່ເທິງນີ້ ງູມັນກິນຫຼາຍເນາະ ກໍເລີຍວ່າຊິຍ້າຍມານັ່ງຕົ້ນບົກນີ້ ເວົ້າກັນ ກໍໄປນຳກັນຫັ້ນແຫຼະ ຄ່ອຍໄປ ລາວກໍເຈັບຂາແດ່ ແລ້ວກະເປັກແດ່ຈັກໜ້ອຍຫັ້ນແຫຼະ ແຕ່ກໍ ມັນກໍບໍ່ຖືກັບວ່າເມົານະ. ເບັດເພິ່ນເດ້ ເບັດກໍຢູ່ໃນຖ້ຳຫັ້ນເດ້ ບໍ່ຖືກັບວ່າເມົາ. ວ່າແລ້ວທີມງານເຮົາຂຶ້ນນັ່ງຖ້າຢູ່ຈ້າຍພູຫັ້ນກໍເຫິງ ກໍບໍ່ເຫັນມາ ບໍ່ເຫັນມາ ແລ້ວກໍໄປຮອດນີ້ຫັ້ນ ທີມງານເຮົາວ່າຫັ້ນ ໂອ້ຍ ລາວຮູ້ຢູ່ດອກຫັ້ນນະ ເສັ້ນທາງໂຕນີ້ຫັ້ນ. ສິ່ງຂອງລາວກໍບໍ່ໄດ້ໜັກນະ. ສິ່ງຂອງລາວກໍບໍ່ໄດ້ໜັກ ກໍຖືແຕ່ຫວດກັບໝໍ້ໜຶ່ງ ເຂົ້າສານລາວກໍເບິດແລ້ວ ເຂົ້າສານລາວກໍ ເຮົາກໍມາເບິດແລ້ວ. ກະຖົງກາເຟ ລາວເປັນຄົນຖືຖົງກາເຟ. ລາວແບກແຕ່ເກົ່າ ເຮົາຊິເວົ້າຫຍັງອັນນີ້. ອັນນີ້ເຮົາກໍເລີຍຂຶ້ນໄປກ່ອນ ໄປຖ້າຢູ່ຖ້ຳ ສີ່ຄົນນີ້ ໄປຖ້າຢູ່ຖ້ຳ ຫ້ວຍ ເຫິງເຕີບແລ້ວເນາະ ກໍບໍ່ເຫັນມາ ບັດນີ້ແປກໃຈອີກ ໃຫ້ພານຊອຍນີ້ລົງໄປເອີ້ນ ກໍບໍ່ຮອດລຸ່ມດອກ ເອີ້ນກໍມິດ ມິດ ກໍເລີຍເຮົາລົງມານຳເບິ່ງທຸກຄົນວ່າແນວໃດແນວໃດ ນຳບ່ອນເຫັນຫັ້ນແຫຼະ ບ່ອນທີມງານວ່າເຫັນເພິ່ນຢູ່ນີ້ຢູ່ນີ້ນະ ເຮົາກໍນຳ ນຳໄປກໍເຫັນແຕ່ກະເປົາກັບອັນນັ້ນແຫຼະ ເຫັນແຕ່ກະເປົາເປ້ລາວກັບກະບັງລາວຫັ້ນແຫຼະ ລາວຖິ້ມໄວ້ພະລັງງານ ຖິ້ມຄືຄຽດໂລດນະ ຖິ້ມໄວ້ ແບບບໍ່ແມ່ນວ່າຊິຖິ້ມໄວ້ດີໆນະ ຖິ້ມລົມອັນນີ້ນະ ດັງລົງແລ້ວກໍຖິ້ມ ປົດອອກແຕ່ບ່າແລ້ວກໍໄປໂລດນະ ປາກົດວ່າທີ່ບໍ່ເຫັນນຳຫັ້ນກໍຄືໝໍ້ໜຶ່ງ ບໍ່ມີ ບໍ່ເຫັນ ເພາະວ່າລາວຖືໝໍ້ໜຶ່ງນຳເດ້. ແລ້ວກະຖົງພາຍລາວຫັ້ນແຫຼະ ສອງ ແລ້ວກະມີດ ໂທລະສັບລາວ ສິ່ງທີ່ສຳຄັນສຳລັບລາວນະ ລາວຖື ແຕ່ວ່າປືນນີ້ລາວບໍ່ໄດ້ຖື. ເຮົາກໍເລາະເອີ້ນຫາເທົ່ານັ້ນແຫຼະ ແຕ່ກໍບໍ່ເຫັນນະ ບໍ່ເຫັນ. ບາດນີ້ເຮົານຳໄປຈົນຮອດພຸ້ນແຫຼະ ຈົນຮອດຫ້ອງ ນຳໄປຈົນຮອດຫ້ອງ ບໍ່ເຫັນ. ບາດນີ້ມັນຄ່ຳ ມັນຄ່ຳ ບາດນີ້ເຮົາເມືອນະ ເມືອເອີ້ນທີມງານ ກິນເຂົ້າກິນນ້ຳແລ້ວ ແລ້ວກໍຈຶ່ງພາກັນໄປນຳອີກ ກໍບໍ່ພໍ້ ກໍບໍ່ເຫັນ. ແລ້ວກໍມາບາດນີ້ ມາພັກຜ່ອນ ຕອນເຊົ້າກໍຈັ່ງວ່າໄປນຳໃໝ່ນະ ແຕ່ກໍຍັງບໍ່ເຫັນນີ້ ເບິດທາງນຳແລ້ວ ເບິດ ເມື່ອຍແລ້ວ ໄປຈົນເມື່ອຍຫອບຖີບ. ຄັນວ່າລາວບໍ່ເຄີຍຂຶ້ນປ່າກໍບໍ່ວ່າດອກ ອັນນີ້ລາວກໍຂຶ້ນຕະຫຼອດ ແຖວນີ້ລາວຮູ້ຢູ່ ຄັນລາວຢາກໄປຫາທີມງານ ຫຼືວ່າຈັ່ງໃດເນາະ ແຕ່ວ່າລາວມີອີ່ຫຍັງຄຽດໃນໃຈລາວ ແລ້ວກໍບໍ່ໄປຫາເຮົາ ປະມານນີ້ ກໍມີສ່ວນ ເຮົາກໍບໍ່ຮູ້ ພຸ້ນແຫຼະ ຄັນເຫັນເພິ່ນພຸ້ນແຫຼະ ຄັນວ່ານະ ຊິຮູ້ຕົ້ນປາຍສາເຫດວ່າແນວໃດແນວໃດ. ບັນຫາຄືມັນບໍ່ເຫັນລາວຕອນນີ້ ເຮົາບໍ່ສະບາຍໃຈ ຈັກແນວໃດແນວໃດນີ້. ອີກຢ່າງເຮົາກໍແຮງໄຂ້ຊ້ຳຕອນນີ້ ກໍຍັງໄປນຳນະ ເຮັດຈັ່ງໃດ ທີມງານກໍບໍ່ຮູ້ຈັກທາງ ມີແຕ່ເຮົາຮູ້ຈັກແຖວນີ້. ໂອ້ຍ ມີແຕ່ແນວຈຳເປັນ ໄຂ້ກໍຈຳເປັນໄປ. ໃຜເດ ອ້າຍລາວບໍ່? ບອກນະ ອ້າຍລາວເພິ່ນຕົກເນາະ ເພິ່ນຫຼີກແລ້ວ ແຕ່ວ່າເພິ່ນຫຼີກເຮົາຈ້ະ. ໄປ ລົງທີ່ບ່ອນເຮົາພຸ້ນ ເມື່ອຍນຳແລ້ວ ເຮົາກໍເບິດສຸດຄວາມສາມາດແລ້ວ ດຽວຊິເມືອບ້ານ ແຕ່ວ່ານະ ໄປຫາຫັ້ນແຫຼະ ອ້າຍນ້ອງເຂົາ ແລ້ວກໍພາກັນມານຳນຳກັນຫັ້ນແຫຼະ. ເຮັດຈັ່ງໃດຊະ ມັນເປັນແບບນີ້ແຫຼະ ຄັນວ່າບໍ່ເຫັນລາວຢູ່ເຮືອນເນາະ ກໍລະນີແບບນີ້ ຖ້າເຫັນກໍໂອເຄ. ມາຖ້ຳຮອບສອງ ບໍ່ໄດ້ມາເນາະ. ໂອ້ ເບິດ ບາດນີ້ເບິດບ່ອນນຳແລ້ວ ເບິດເລີຍ ມີແຕ່ເມືອບ້ານແຄ່ນີ້ນີ້. ຍ່າງປີກໄຟ ພູມໃຈເລື່ອງຟານປາດຸກ. ໂອ້ຍ ຄັນວ່າລາວເມືອກ່ອນກໍໂອເຄນະ ຢ້ານແຕ່ລາວຄິດແນວໃດແນວໜຶ່ງ ຄິດສັ້ນຫຼືຈັ່ງໃດ. ໂອ້ ເວນເລີຍເຮົານີ້. ໜາວ ຄົນໜາວ. ມັນຊິໂຕເປັນ ເອີ້ນວ່າ ອັນນັ້ນຄືເອີ້ນວ່າຈິດ ວິເຄາະຍາກນະ ຕາມທີ່ເຄື່ອງຂ້ອຍໄປຮອດ ຖິ້ມພະລັງງານເລີຍເຄື່ອງ. ໂອ້ ສະໄຕຄືຄຽດໂລດນະ ແບບບໍ່ໄດ້ຕັ້ງໄດ້ຫຍັງ. ບໍ່ໄດ້ຕັ້ງ ປືນກໍຖິ້ມ ຖິ້ມຢູ່ຫັ້ນແຫຼະ ຖິ້ມໃນປ່າໂຈດ. ໂອ້ ຂ້ອຍອັນຢ້ານລາວເປັນລົມຫຼືຈັ່ງໃດ ຂ້ອຍກໍເລາະເບິ່ງ ຢ້ານມັນຢູ່ຫັ້ນ ຕົກໃຈເລີຍເຫັນເນາະ ເຫັນເຄື່ອງແຕ່ບໍ່ເຫັນຄົນ. ໄປຢູ່ໃສ ຫຼືວ່າລາວໄປຂີ້ໄປຫຍັງບໍ່ ກໍເລາະຫາໃສກໍບໍ່ເຫັນ. ເອີ້ນຫາກໍມີ ເອີ້ນຫາກໍມີ. ແລ້ວພວກທີມງານຕອນນັ້ນຢູ່ເທິງຢູ່ພຸ້ນກໍຍັງໄດ້ຍິນ. ເປັນໄປໄດ້ບໍ່ ລາວຢູ່ແຖວນັ້ນຊິບໍ່ໄດ້ຍິນ? ຄັນຫຼົງໝູ່ຮ້ອງກໍຮ້ອງຕອບຕົວະເນາະ. ເນາະ ຂີ່ຫັ້ນ ຄືວ່າລາວຊິໄປຖືໝໍ້ໜຶ່ງກັບປ້າ. ສົມມຸດວ່າຄັນລາວຊິເມືອນີ້ ເປັນຫຍັງຄືຖືໝໍ້ໜຶ່ງໄປນຳ? ກໍຫັ້ນແຫຼະຫວາ. ໂອ້ ຄິດຍາກນະ ລົດເຄື່ອງມັນປະ ຫຍັງມັນປະ ໄປແນວນັ້ນ. ແນວນີ້ລາວກໍເຮັດ ຟານປາດຸກ. ໂອ້ຍ ເຂົ້າເດີ ຄັນວ່າຍັງ ຄັນວ່າເມືອພໍລາວຍັງນີ້ ຄັນວ່າພໍ ແຕ່ວ່າດຽວນີ້ຫັ້ນ ຂໍແຕ່ໃຫ້ລາວຍັງປອດໄພນີ້ກໍໂອເຄນະ ຂໍຢ່າງດຽວນີ້ພໍ. ຢ້ານແຕ່ລາວໄປຄິດສັ້ນຄິດຫຍັງຫັ້ນເນາະ ຄິດນີ້ຄິດສັ້ນຕົວເອງນະ ຢ້ານປິດຊີບຕົວເອງ. ໂອ້ຍ ເວນເລີຍ ທີມງານທີ່ໄປນຳກັນ ຢ້ານແຕ່ວ່າລາວຄິດສັ້ນ ຢ້ານແຕ່ຕົວນັ້ນ. ຄັນວ່າເມືອບ້ານຫັ້ນເດີ ເຮົາຍັງວ່າດີໃຈແລ້ວນະ. ຢ່າຊິຄຽດແບບວ່າທີມງານເວົ້າໃຫ້ ບໍ່ໃຫ້ເພິ່ນກິນເຫຼົ້າ ຢ້ານເພິ່ນເມົາ ເມົາແລ້ວ ແຕ່ວ່າເພິ່ນກໍກິນ ຢ້ານເພິ່ນເມົາ ໃຫ້ເພິ່ນກິນ ແຕ່ເພິ່ນກໍກິນ ກິນແລ້ວກໍເວົ້າ ຂ້ອຍກໍນີ້ແຫຼະ ໃຫ້ນ້ອງຈອບ ຢ້ານວ່າຄຽດຕົວນັ້ນກໍມີສ່ວນ ແຕ່ກໍບໍ່ພໍຄຽດນະ ສ່ຳນັ້ນກໍ ໂອ້ຍ ບໍ່ຄຽດນະ ບໍ່ຄຽດ ຄັນວ່າຊິຄຽດນີ້ ເຮົາຍ່າງມາກໍປົກກະຕິ ຍ່າງນຳກົ້ນກັນ ກໍບໍ່ເຫັນຊິວ່າແນວນັ້ນແນວນີ້. ຜິດກົດເດ້. ມີແຕ່ວ່າຢ້ານຜິດກົດລາວຫັ້ນແຫຼະ ເຂົາວ່າ ລາວວ່າມີເຄື່ອງມີຂອງເນາະ. ສະນັ້ນແຫຼະ ກໍບໍ່ຮູ້ນຳ. ຖ້າວ່າລາວນອນແຖວລຸ່ມແຖວຫຍັງ ລາວກໍຕ້ອງຂຶ້ນມາແລ້ວປານນີ້ຫັ້ນ. ຄັນບໍ່ເຫັນຢູ່ບ້ານເບິດເລີຍ ຈັກລາຍນຳ. ເອີ ພາຍໃນສອງມື້ຫັ້ນແຫຼະ. ພາຍໃນສອງມື້ ຄັນບໍ່ເຫັນນີ້ ມີແຕ່ນຳຫາແຖວເຄື່ອງຫັ້ນແຫຼະ ວ່າແຖວໜ່ວຍພູຕົວນີ້ນະ ວ່າລາວຢູ່ໃສ. ຢ້ານວ່າໄປເລີຍ ໄປເລື້ອຍໆເນາະ. ເມືອແລ້ວ ເມືອນີ້ກໍຕ້ອງໄດ້ຫາໝູ່ເດ້ບັດນີ້ເດ້. ບໍ່ເຫັນນີ້ ລາວລັກໜີ ລັກໜີເລີຍ ມານຳກັນເລີຍ ຍ່າງນຳຫຼັງນີ້ນະ ປົກເຄື່ອງໜີເລີຍ ຈະໜີໄປໃສ. ເມືອນຳຕຳຫຼວດເບິ່ງວ່າມີຫຍັງແດ່ໃນກະເປົາລາວ. ກວດເບິ່ງ. ເອີ ຕວດເບິ່ງວ່າລາວເອົາຫຍັງແດ່ໄປ. ໂຄມຢູ່ນີ້ຍັງສອງເນາະ. ສອງ ເຫັນອັນໜຶ່ງ. ເຫັນອັນໜຶ່ງ. ມີແຕ່ວ່າລາວຖື ຢູ່ຖົງພາຍລາວແມ່ນບໍ່? ນີ້ ບໍ່ ຖົງໂທລະສັບລາວ. ຖົງແປນີ້ ຖົງແປ ຖົງແປໜຶ່ງ. ເອີ ຖົງນີ້ກໍຍັງເນາະ. ຍັງ ເປັນແຕ່ໂທລະສັບໝໍໜຶ່ງ ແລ້ວກໍມີດ ເຊືອກ. ເອີ ເຊືອກຫັ້ນ ເຊືອກອູ່ເດ້. ເອີ ນີ້ ພະຍາງ. ບໍ່ເຫັນມີດ. ບໍ່ເຫັນມີດ. ບໍ່ເຫັນ ມີດບໍ່ເຫັນ ໝໍໜຶ່ງເນາະ. ໝໍໜຶ່ງ ກັບໂທລະສັບ. ໝໍໄຟຫົວໜຶ່ງ. ໂອ້ ກິນເຂົ້າແລ້ວກໍເມືອນະ ເມືອຟັງເບິ່ງທາງບ້ານພຸ້ນແຫຼະ ຢ້ານວ່າລາວເມືອກ່ອນແລ້ວ ຫຼືຈັ່ງໃດ. ແຕ່ວ່າເມືອພຸ້ນກໍຍັງບໍ່ທັນເຫັນຂ່າວຄາວ ກໍຊິຂຶ້ນມາໃໝ່ ແລ້ວກໍຫັ້ນແຫຼະ ຊິພາກັນຂຶ້ນມາຫາແຫຼະ ເພາະວ່າເຮົາກໍຫາເຕັມທີ່ນະ. ຈັກຊິຈັ່ງໃດແຫຼະ ບອກຍາດຕິພີ່ນ້ອງເພິ່ນນັ້ນແຫຼະ ແລ້ວກໍຂຶ້ນມາຫານຳກັນ. ຈັ່ງໃດຊະ ເລື່ອງມັນເປັນ ໂອ້ຍ ລາວກໍຊ່າງເຮັດ ແນວນີ້ກໍເຮັດ ແຕ່ວ່າເມື່ອຍແທ້ບໍ່ ຫຼືຈັ່ງໃດ ກໍຈະມາບໍ່ເອີ້ນວ່າແນວນັ້ນແນວນີ້ເນາະ. ຢູ່ໃກ້ໆກັນໜຶ່ງ ໜຶ່ງໃກ້ໆກັນນະ ພວກໄອ້ພວກດົນໜຶ່ງຫັ້ນ ຫຼາຍເລີຍ ບ້ານປະດຸກເຮັດວຽກກ່ອນ. ໂອ້ ຂໍແຕ່ລາວປອດໄພ ຕອນນີ້ກໍໂອເຄ ຄືແບບອຸ່ນໃຈແລ້ວນະ ມີແຮງໂລດ. ກິນເຂົ້າກັນບາດນີ້ ກິນເຂົ້າເມືອ. ມາເດີພັນປາດຸກເດີ. ຈະໄດ້ກໍໃຫ້ຢູ່ດີມີແຮງເດີພັນປາດຸກ ຢ່າເຮັດແນວນີ້ໄດ໋ ໃຫ້ຮອດເຮືອນຮອດຊານແດ່ເນາະ ເມືອຢູ່ເຮືອນກໍໃຫ້ພໍ້ເດີ. ໂອ້ຍ ແນວນີ້ ກິນເຫຼົ້າກິນສັງ ຄືບໍ່ໄດ້ໃຫ້ຢາຊ່ວຍອີ່ຫຍັງເຈົ້າອີກ. ເຈົ້າ. ທຳມະດາ ຈະປາຈະເຂົ້າກັນ ໃຫ້ເພິ່ນແຍງ. ທຳມະດາ ໄດ້ເປັນເຈົ້າຖິ່ນເຈົ້າຖານດອກ ເພິ່ນອັນນັ້ນ ເຮົາວ່າເນາະ ເຮົາເປັນແຂກເນາະ. ເຂົ້າທ່າຢູ່ ທ່ານຊິເອົາມ້ຽນນີ້ທຸກຄົນ ໃສ່ກະເປົາພາລອຍກັບກະເປົາພາປາດຸກ ປະໄວ້ນີ້ແຫຼະ ເຮົາບໍ່ທົນເອົາເມືອນະ ມັນໜັກ ອີກຢ່າງແຮງຝົນຕົກຊ້ຳ. ມີແຕ່ຄັນວ່າພໍ້ເພິ່ນຢູ່ບ້ານໃຫ້ເພິ່ນມາເອົາເອງ ແຕ່ວ່າບໍ່ພໍ້ກະຊິໄດ້ຂຶ້ນມານຳຄືເກົ່າ. ມີແຕ່ບອກນັ້ນແຫຼະ ຍາດຕິພີ່ນ້ອງມານຳຊ່ວຍກັນ ແຕ່ວ່າລາວຢູ່ໃສຢູ່ໃສ. ໂອ້ຍ ແມ່ນມັນຄັກ ຂໍແຕ່ວ່າເຫັນລາວຢູ່ບ້ານນີ້ກໍໂອເຄແລ້ວນະ ເຄື່ອງຂອງນີ້ຫັ້ນ ລາວມາເອົາເອງ. ພາລອຍນີ້ບໍ່ຫ່ວງດອກ ຄືຊິຮອດບ້ານນັ້ນລະ. ເມົາຈົນລືມກະເປົາພາລອຍ ຄັກນາ. ໄປທຸກຄົນເມືອ ມີຫຍັງກໍຄ່ອຍວ່າກັນ ເມືອຮອດບ້ານຮອດເຮືອນກ່ອນ ຈັ່ງມານຳອີກ ເຖິງວ່າຈະນັ້ນກະ ໂອ້ ໄປເບິ່ງຢູ່ບ້ານກ່ອນ ຢູ່ເຮືອນກ່ອນ. ໂອ້ຍ ເມື່ອຍເລີຍທຸກຄົນ ພັກຜ່ອນກ່ອນ ຂຶ້ນຖ້ຳຫຼານ. ນີ້ຈະຮອດບ້ານຈັກໂມງ ຝົນກໍຕົກເລີຍ ຍ່າງເມືອອີກ ໄດ້ໄປຮອດທາງນັ້ນ ຈັກຊິມີສັນຍານຫຼືບໍ່ ໂທຖາມພັນປາດຸກ ຢ້ານທາງບ້ານແຕກຕື່ນອີກ ເທື່ອນັ້ນ ຮອດບ້ານຈັ່ງໄປຫາແລ້ວເນາະ ຮອດບ້ານຈັ່ງຊິໄປຫາ ບາງທີ ເຮັດເຟສເພິ່ນອອນປຶບຂຶ້ນ ເອີ ໂອເຄ ໂອເຄແລ້ວນະ ພໍແຕ່ເພິ່ນອອນເຟສຂຶ້ນນະ ຢ້ານແຕ່ມິດຊິມີແລ້ວ ໂອ້ຍ ມີແຕ່ຮອດບ້ານຈຶ່ງໄປເບິ່ງ ແລ້ວກໍບອກຫັ້ນແຫຼະ ຕາມນັ້ນແຫຼະ. ຖາມທາງບ້ານກະສັນຍານກໍບໍ່ເປັນໃຈ ຝົນຕົກນີ້ບໍ່ມີສັນຍານຊ້ຳ ມີແຕ່ແນວ. ດຽວເຮົາຊິຈັດຖາມເພິ່ນກ່ອນວ່າຮອດເຮືອນຫຼືຍັງ ແຕ່ບໍ່ເຫັນເພິ່ນອອນນະ ບໍ່ໄດ້ອອນ. ຢ້ານບໍ່ທັນຮອດບ້ານ. ເບິ່ງໂລດ ໂທຖາມ. ເມັດ. ເມັດ ນີ້ສັນຍານ ຕິດຕໍ່ບໍ່ໄດ້ ຕິດຕໍ່ໃຜກໍບໍ່ໄດ້ນະ ຝົນຕົກນີ້ ມາຮອດບ້ານບໍ່ໄດ້ ຈັ່ງວ່າກັນ ໂທຫາກໍບໍ່ຕິດ. ຄັນເຮົາຊິມີອັນນັ້ນ ເບີອັນນັ້ນກໍເຮົາບໍ່ມີນະ ເບີລາວ ມີແຕ່ເພຈ. ຍ່າງມານຳ ຄິດມານຳທຸກຄົນ ຄິດຈັ່ງໃດກໍຄິດບໍ່ອອກ. ໂອ້ ຄິດບໍ່ອອກທີ່ແບບວ່າລາວເອົາເຄື່ອງໄວ້ແລ້ວ ຄັນວ່າລົງປ່າແຖວນັ້ນກະເຮົາເອີ້ນໜ້າຊິໄດ້ຍິນນະ ຫຼືວ່າແນວໃດແນວໜຶ່ງ ຄັນຄົນແບບວ່າອັນນັ້ນ ຂ້ອຍຢ້ານຈົງໃຈແບບວ່າປະເຄື່ອງໄວ້ຫັ້ນ ແລ້ວກະລີ້ໝູ່ຊັ້ນຊະ ແລ້ວກະເມືອ ເພາະວ່າຂາລາວກະເຈັບ ຂາລາວ ຈັກລາວໄປເຕະຫຍັງ ເຕະຫີນບໍ່ ເຕະຂີ້ດິນໂພນ ອ້າຍນັ້ນ ອ້າຍລາວວ່າເຕະຂີ້ດິນໂພນເຈັບ ຈັກຫຼາຍເລີຍ. ຄັນວ່າຫຼົງກໍບໍລິເວນນັ້ນແຫຼະ ບໍ່ແມ່ນເຮົາຊິບໍ່ເຄີຍນຳຄົນຫຼົງປ່ານະ ນຳນີ້ພໍແລ້ວນະ. ໂອ້ ຄືແຕ່ເກົ່າເດ້ຍັງພໍເນາະ ເຮົານຳ ນຳພໍ ອັນນີ້ນຳຈັ່ງໃດກໍບໍ່ພໍ. ໂອ້ ຈັກຫຼາຍ ຄັນວ່າອັນນັ້ນກໍຢ້ານແຕ່ລະມື້ ແຕ່ວ່າ ມັນຊິໃຫຍ່ເນາະ ບໍລິເວນນັ້ນ ມີແຕ່ຫ້ວຍອ້ອມໄວ້ ຢ້ານເມືອບໍ່ທັນຮອດບ້ານກໍມີ. ເພາະວ່າລາວຫຼົງປ່າ ລາວກໍນຳຫາເຮົາ ເຮົາກໍນຳຫາລາວ ຕ້ອງພໍ້ນະທຸກຄົນ ຈັ່ງໃດກໍຕ້ອງພໍ້ນະ. ຄິດມານຳທາງ ຄິດຈັ່ງໃດກໍຄິດບໍ່ອອກ ບັດເຄື່ອງເພາະວ່າປະ ອີ່ຫຍັງກໍປະໄວ້ນະຫັ້ນ ບັດບໍ່ໜຶ່ງເພາະວ່າເອົາໄປ ຜ້າ ແລ້ວກະພວກໂທລະສັບເພິ່ນ ພວກກະເປົາອັນນັ້ນເພິ່ນເອົາໄປນະ. ແຕ່ວ່າຢາສູບນີ້ ບໍ່ຮູ້ວ່າເພິ່ນແບ່ງໄປຫຼືບໍ່ເນາະ ໝໍນີ້ ອັນນັ້ນເບິ່ງຫັ້ນ ຍັງເຫັນຢາສູບ ແລ້ວກະຫຍັງແດ່ ໂສ້ງເສື້ອເນາະ ເຂົ້າສານລາວ. ເຮັດຈັ່ງໃດ ວິເຄາະຈັ່ງໃດກໍວິເຄາະບໍ່ອອກ. ຖ້າວ່າເຈັບຕີນກໍສາມາດບໍ່ນອນຢູ່ໃນຫັ້ນ ຫຼືຈັ່ງໃດ ໃຫ້ໝູ່ໄປນຳກໍຖ້າໃນຫັ້ນ ເຈັບຕີນກໍບອກໝູ່ ຖ້າໝູ່ໃນຫັ້ນ ເຮົາກໍໄປກໍຊິໄດ້ພໍ້ຫັ້ນນະ. ອັນນີ້ເຮົາໄປປຶບນີ້ເຫັນແຕ່ກະເປົາ ເຫັນແຕ່ອັນນັ້ນ ວ່າຄົນບໍ່ເຫັນ ເຈດຕະນາ ມີແຕ່ເຈດຕະນາຊິ ອັນນີ້ແຫຼະ ໃຫ້ເຮົາຫາຫັ້ນແຫຼະ ຫຼືຈັ່ງໃດເຮົາກໍບໍ່ຈັກນຳເພິ່ນນະ ທະວົນທະວາຍສົນໃຈ. ມັນບໍ່ແມ່ນແຕ່ເຮົາ ແລ້ວກັບອີກເລື່ອງໜຶ່ງ ຖ້າເກີດວ່າຊິເມືອຫຼືຈັ່ງໃດກໍຕ້ອງບອກເຮົາກ່ອນແຫຼະ ຈຶ່ງບໍ່ໄດ້ນຳ. ອັນນີ້ກໍບໍ່ໄດ້ບອກອີ່ຫຍັງ ມີແຕ່ເສຍໄປດື້ໆ ຈັກໄປທາງໃດ ມີແຕ່ໃຫ້ເຮົານຳຫາ ມີແຕ່ວ່າຍ່າງກ່ອນ ກໍບໍ່ມີການບອກກັນ. ໂອ້ ຈັ່ງຫຼາຍເລີຍ. ພາວະນາໃຫ້ພໍ້ລາວເດີ ຖ້າວ່າພໍ້ລາວນີ້ ຊິຫຼາບຊິຈື່ຄັກ. ຈານປາຍວ່ານັ້ນຖືກແລ້ວ. ໂອ້ ຕອນນີ້ກໍຕິດຕໍ່ທາງບ້ານບໍ່ໄດ້ໂທນ ຄັນວ່າ ຕິດຕໍ່ໃຜກໍບໍ່ໄດ້ທາງບ້ານ. ຖາມວ່າຫຼົງປ່ານີ້ລາວບໍ່ຫຼົງນະ ບໍ່ຫຼົງນະ ບໍ່ຫຼົງ ເພາະວ່າ ໂອ້ ຄົນຫຼົງກໍເອີ້ນຫາກັນແລ້ວບໍ? ແຕ່ວ່າເຮົາຫັ້ນຢ້ານ ໃນຄວາມຄິດຂອງເຮົາ ເຮົາຄິດຢ້ານເດ້ ເຮົານຳ ຄືຝົນຕົກນີ້ ອາກາດມັນໜາວເນາະ ຢ້ານວ່າລາວໄປບໍ່ໄດ້ ຂາລາວເຈັບນີ້ນະ ຢ້ານວ່ານອນສະບັ້ນໃນໃສບ່ອນໃດບ່ອນໜຶ່ງ ເຜີໆກະຢ້ານ ໂອ້ຍ ເສຍໃຈອີ່ຫຍັງສັກຢ່າງ ແບບເວົ້າ ຕອນກິນເຫຼົ້າແລ້ວເວົ້າຫຼາຍ ກໍຄິດນາຍຕົວເອງ ກໍມີສ່ວນປິດຄະດີຕົວເອງ. ເອົ້າ ໂອ້ ມີແຕ່ແນວຄິດ ປວດສະໝອງ ຄິດມາຕັ້ງແຕ່ເທິງ ແຕ່ຄືນນີ້ ແນວຫາບໍ່ເຫັນ ຄິດໄປເລີຍເນາະ ຄິດໄປເລີຍແຫຼະ ມາບໍ່ເຫັນ ຄິດໄປເລີຍທຸກຢ່າງ. ຖ້າເກີດມາເມືອບ້ານນີ້ ມັນບໍ່ເຫັນນີ້ ໂອ້ຍ ແຮງໜັກ ໄປຈັ່ງໃດດີ ຈຳເປັນນັ້ນແຫຼະ ຂຶ້ນມາ ບອກຍາດຕິພີ່ນ້ອງ ຂຶ້ນມານຳນຳກັນໂລດແຫຼະ ແນວໃດແນວໃດ ຊ່ອຍກັນ ຊ່ອຍກັນນຳຫາໂລດແຫຼະ ອຶກອາກອຶກອາກ ຖາມໄປເທົ່ານັ້ນແຫຼະ. ໄປພາມໜ້າເລີຍ ຈ່າຍຕົວນັ້ນ ຢ້ານວ່າລາວຢູ່ແຖວນັ້ນ ໄປຈັກ 10 20 ຄົນ. ຄັນວ່າລາວເຈັບຂານີ້ ລາວໄປບໍ່ໄກດອກແຖວນັ້ນ. ລາວຕ້ອງມີຈຸດໃດຈຸດໜຶ່ງດັງໄຟແມ່ນວ່າ ຄັນວ່າລາວ ໄຟກໍບໍ່ເຫັນ ອັນນີ້ໄຟກໍບໍ່ເຫັນ ຍັງຫັ້ນນະ ລາວກໍຕ້ອງຄານເນາະ ເອີ້ນເຮົາຫຍັງເນາະ ຄົນຫຼົງ ຫຼືວ່າລາວຢູ່ແຖວນັ້ນກໍຕ້ອງຄານ ອັນນີ້ລາວບໍ່ຄານ ລາວບໍ່ຄານ ກໍຕ້ອງເປີດໄຟແລ້ວ. ຄັນຫຼົງນີ້ຕ້ອງເປົ່ານະ ນອກຈາກວ່າລາວເມືອ ເມືອກໍທາງບ້ານສົມມຸດວ່າບໍ່ເຫັນນີ້ ນີ້ແຫຼະບັນຫາ ຢ້ານແຕ່ປິດຊີບຕົວເອງຫັ້ນແຫຼະ. ຢ້ານແຕ່ຕົວນັ້ນຫັ້ນແຫຼະ ຢ້ານແຕ່ວ່າ ຢ້ານແຕ່ວ່າໃນຄິດສັ້ນ ແຕ່ວ່າມື້ໜຶ່ງໄປເຮັດຫຍັງ ສົມມຸດວ່າຄັນຊິປິດຊີບຕົວເອງ ມື້ໜຶ່ງເນາະ. ມື້ໜຶ່ງມີ ເອົາໄປຮ້ອງບໍ່ ຫຼືຈັ່ງໃດ? ແລ້ວກໍຖົງໂທລະສັບເນາະ ບໍ່ເຫັນ. ຂຶ້ນງ່ອຍບໍ່? ຢ້ານວ່າ ຄິດໄປຫຼາຍສິ່ງຫຼາຍຢ່າງ. ໂອ້ຍ ຄິດທີໃດກໍບໍ່ອອກ. ຂ້ອຍວ່າອັນຢ້ານແຕ່ລາວເອົາໄປຕົ້ມນ້ຳແລ້ວຫຸງຊາ ພໍໄດ້. ມື້ນີ້ກັບໃຜຢູ່ຫັ້ນຍັງ? ໂອ້ ມີແຕ່ໂຕ ເຫັນມື້ນີ້ນີ້. ໂອ້ ບໍ່ຄ່ອຍນຳຫາເບິດຄືນ. ໂອ້ຍ ໂອ້ຍ ເບິດມື້. ແມ່ນລາວແທ້ບໍ່? ກໍລາວຫັ້ນແຫຼະ. ໂອ້ຍ ມີແຮງຍາວເດ້ບາດນີ້. ຮອດໃສເດີປານນີ້ ໃຫ້ພໍ່ສຸກ ຖ້າຢູ່ຫັ້ນບໍ່ຕອນນີ້? ເອົາ ມີແຮງຍາວ ໄປວຽດມາຢາດ ໂອ້ຍ ເຂົາບໍ່ຫາແລ້ວ ເຂົາບໍ່ເມື່ອຍບາດນີ້. ໂອ້ຍ ຫາແຕ່ມື້ຄືນນີ້ ຄືນນີ້ພຸ້ນ. ໂອ້ ເປັນຈັ່ງຊີ້ ຍ່າງນຳຫຼັງກັນ ຂຶ້ນຈັກຜູ້ ໄປແຍກນີ້ຫັ້ນເດ້ເຮີ້ຍ ຜູ້ອັນນີ້ ຈົງອາງຫຼອດ. ໂອ້ ເພິ່ນວ່າຈົງອາງສະພີດວ່າປົບເລີຍ ເພິ່ນວ່າ. ໂອ້ຍ ມີແນວເວົ້າແລ້ວໄດ໋ ກໍຍັງວ່າ ຍ່າງນຳຫຼັງເນາະ. ອັນນີ້ ບັດນີ້ເພິ່ນຄ້ອນລົງ ຂຶ້ນສະໂກ້ ຍ້າຍມານີ້ຫັ້ນເດ້ ຊິໄປທຳລາຫັ້ນເດ້ ທາງຕົວນັ້ນ. ບໍ່ຄ່ອຍນຳເບິດຄືນ ເພິ່ນຄ້ອນແລ້ວ ຂ້ອຍໄປຖ້າຢູ່ເທິງ ອັນນັ້ນພັກ ເພິ່ນບອກວ່າຂຶ້ນກ່ອນ ຂ້ອຍຊິຂຶ້ນ ບັງຄະລາມຫັ້ນ ລາວເພິ່ນຍ່າງນຳຫຼັງ. ເຫັນແລ້ວເນາະ ເນາະ. ມີແຮງແດ່ ມີແຮງແດ່ ອັນນັ້ນເຄື່ອງ ກະເປົານຳທາງ. ໂອ້ ນີ້ຍັງມີກະເປົາ ກະເປົາເພິ່ນພາຍ. ເຄື່ອງຫັ້ນ ມື້ໜຶ່ງເຫັນບໍ່ ມື້ ກະບັງກະປາ ເຄື່ອງກະປາ. ແນວ ຈັກແລ້ວ ຢ້ານເພິ່ນເອົາໄວ້ຢູ່ທີ່ຫຼັງ ຢ້ານເຊື່ອງໄວ້. ໂອ້ ຂ້ອຍເວົ້າແລ້ວນະ. ໂອ້ ເອົາ ຂອບໃຈ ຂອບໃຈ ໃຫ້ຂໍ້ມູນແລ້ວ. ໂອ້ ຄັກໆໆ. ໂອ້ຍ ຄົນອັນນີ້ ທີມງານຄົນໃນບ້ານ ເຂົາວ່າເຫັນພາລູກເມືອ ເມືອກໍບໍ່ບອກບໍ່ກ່າວເຮົາທຸກຄົນ ບໍ່ໄດ້ຄິດວ່າທີມງານເຮົາຊິນຳ ຫຼືຈັ່ງໃດ ຊິຢູ່ຈັ່ງໃດ ຂະໜາດວ່າສະບາຍໄຂ້ນະ ກໍຍັງຕ້ອງໄປໄດ໋. ໂອ້ ຕາມປາດຸກເຮັດເຊັ່ນ ມີແຮງແດ່ຈັກໜ້ອຍທຸກຄົນ. ເຮົາວິເຄາະຫຼາຍຢ່າງ ຢ້ານເປັນໂທດແດ່ ໜຶ່ງມານີ້ ຕອນບໍ່ສະບາຍໄປນຳນີ້ ໄປຜູ້ດຽວທຸກຄົນ ໄປຜູ້ດຽວນີ້ເຫັນແຕ່ເຄື່ອງ. ຖ້າວ່າສົມມຸດເລື່ອງກົດໝາຍນີ້ ໄປຜູ້ດຽວນີ້ເຂົາຊິວ່າບໍ່ສະບາຍຂາເດ້ ຂາປິດປາກ ແລ້ວກະທຳທ່າຖ່າຍແນວນັ້ນແນວນີ້ ເຮັດກະມີສ່ວນນະ. ເຮົາກະຄິດຫຼາຍຢ່າງ ໂອ້ ຊິຫາປະເດັນອອກຈັ່ງໃດດີ. ຄັນວ່າລາວເມືອກະເປັນຫຍັງຄືບໍ່ມາບອກເຮົາຫັ້ນນະ. ຕົວນີ້ກະບໍ່ແມ່ນ ຄິດວ່າບໍ່ແມ່ນເມືອ ຄັນວ່າເມື່ອຍກະຄືບໍ່ ຄັນວ່າເມື່ອຍກະຄືບໍ່ຢູ່ນຳຫັ້ນ. ເຮົາລົງໄປຫາກະຕ້ອງເຫັນ ກະສອບຖິ້ມ ກະບັງຖິ້ມ ເມືອແຕ່ ມ.1 ຄັນວ່າຊິຖິ້ມຄື ມ.1 ຕ້ອງບໍ່ຖິ້ມໄວ້ນຳຫັ້ນ ໃຫ້ເຮົາໜຶ້ງເຂົ້າໜຶ້ງນ້ຳພໍໄດ້ກິນນະ. ບໍ່ຖິ້ມ ມ.1 ໄປໄວ້ໃສນີ້? ໂອ້ ຈັ່ງໃດກໍຄິດບໍ່ອອກທຸກຄົນ. ແລ້ວກໍຕົກເຊົ້າມາ ຖ້າເກີດວ່າຈື່ຫຼືຈັ່ງໃດ ຫຼືວ່າລາວຍ່າງເຈັບຂາບໍ່ ຫຼືຈັ່ງໃດ ກໍຕ້ອງມາຫາແຫຼະທີມງານ ໂດຍທີ່ບໍ່ໃຫ້ເຮົານຳຫັ້ນນະ. ບໍ່ສົນນຳເຮົາເລີຍ ໂດຍທີ່ບໍ່ໄດ້ເປັນຫ່ວງເຮົາເລີຍແລ້ວນະ. ສາມສີ່ຄົນນີ້ ເຈົ້າຊິຢູ່ຈັ່ງໃດສຸດ? ບໍ່ໄດ້ຫ່ວງທີ່ວ່າເຮົາຊິນຳລາວຈັ່ງຊັ້ນຈັ່ງຊີ້ ບໍ່ມີ. ເຮົາລະ ໂອ້ ເຮົາລະ ຄືເຫັນນະທຸກຄົນ ຂະໜາດບໍ່ສະບາຍໄຂ້ ປວດຫົວມຶບໆ ຈຳເປັນຕ້ອງໄປນະ. ຄືຈັ່ງນີ້ກະບໍ່ຮູ້ຈັກຫົນທາງ ຜ່ານຊອຍກັບອັນນັ້ນ ບ່າວຜູ້ກະບໍ່ຈັກ. ເຮົາຜູ້ປວດຫົວເປັນໄຂ້ນີ້ກະຈຳເປັນໄດ້ໄປ ໄປນຳເພິ່ນ ໄປຫາ. ໂອ້ ຈົນຊ່ວງໄຂ້ ຈົນສັ່ນບຶບໆ ຈົນສັ່ນບຶບໆ ເຂົ້າກະໄປ. ໂອ້ ຕົວນີ້ແຫຼະບ່າວສະບາຍຊິຫຼາບເລີຍນະທຸກຄົນ ບໍ່ແມ່ນວ່າແນວນັ້ນແນວນີ້ດອກ. ຄັນເປັນຈັ່ງຊີ້ກະບໍ່ຫານຳມານະ ເທື່ອໜ້າເທື່ອໃນ ນຳມາແລ້ວຄືຈັ່ງຊີ້ແຫຼະ. ຖ້າເກີດວ່າເປັນນັ້ນເປັນນີ້ມານີ້ ມັນຊິໂທດ. ອັນນີ້ວ່າມາຫຼາຍຄົນ ຖ້າເກີດວ່າມາສອງຕໍ່ສອງນີ້ແຮງໜັກ. ແຕ່ຂະໜາດມາຫຼາຍຄົນນີ້ ຕອນເຮົາໄປນຳນີ້ກະຍັງອັນນັ້ນຢູ່ເດ້ ເຂົາຊິວ່າເຮົາເຮັດແນວນັ້ນແນວນີ້ຫັ້ນນະ. ເຖິງເຈົ້າຊິຖ່າຍຄລິບກໍຈິງ ຕອນເຮົາເຮັດອັນນັ້ນ ເຮົາກໍບໍ່ໄດ້ຖ່າຍ ປະມານນີ້ຫັ້ນນະ. ເວລາເຮັດ ເວລາລົງມືເຮັດບໍ່ໄດ້ຖ່າຍ ເຂົາກໍເວົ້າໄປແຫຼະ. ໂອ້ຍ ຫຼາບຈື່ແລ້ວບາດນີ້. ໄປ ທຸກຄົນ ໄປພຸ້ນແຫຼະ ໄປຫາເພິ່ນຢູ່ໄຮ່ພຸ້ນແຫຼະ ວ່າເພິ່ນຊິໃຫ້ຄຳຕອບແນວໃດແນວໃດ ເປັນຫຍັງຊິມາເຮັດແບບນີ້ຫັ້ນນະ. ເຮົາກໍຢາກຮູ້ວ່າ ຊິມາບໍ່ບອກ ຄັນວ່າຊິໄປ ຫຼືວ່າຊິເມືອ ຫຼືວ່າຈັ່ງໃດ ຊິມາເຮັດໃຫ້ເຮົານຳຫາຈັ່ງຊັ້ນຈັ່ງຊີ້. ຫຼົງທາງນີ້ບໍ່ຫຼົງ ໂດຍທີ່ເຮົາຫາເລາະເອີ້ນກໍບໍ່ເຫັນ ບໍ່ຂວານ. ຂຶ້ນທາງນີ້ເຮົາກໍຂຶ້ນກ່ອນ ເສັ້ນທາງນີ້ເຮົາຂຶ້ນມາກ່ອນ ເພິ່ນຂຶ້ນມານຳຫຼັງ. ມັນຕ້ອງຜ່ານເຮົາ ໂດຍທີ່ແບບເຈດຕະນາທີ່ລັກໄປລັກເມືອ. ສ່ຳນັ້ນແຫຼະ ລັກເມືອນະ ແລ້ວກໍເອົາໝໍ້ໜຶ່ງໄປພ້ອມ. ໂອ້ຍ ໂອ້ໂຫ ຂ້ອຍບໍ່ຢາກຄິດນຳພັນປາດຸກນະ. ຄັນວ່າລາວຊິເມືອແທ້ໆ ສາມາດບໍ່ເຮັດເຄື່ອງໝອກເຄື່ອງໝາຍວ່າ ເມືອກ່ອນເດີ ຈັ່ງຊັ້ນຈັ່ງຊີ້ ແລ້ວວ່າຂຽນບອກແຖວນັ້ນຫັ້ນນະ ແລ້ວວ່າມາຄອບກ່ອນ ກໍຍັງໄຄນະ ເພາະທີມງານເຮົາໄດ້ຮູ້. ອັນນີ້ລາວສົງໄສລີ້ເມືອຊ້ຳ ຢ້ານແຕ່ເຮົາຮູ້ ຢ້ານແຕ່ເຮົາເຫັນ. ສົງໄສນະ ເປັນໄປບໍ່ໄດ້ດອກ ຄັນວ່າຂຶ້ນຫັ້ນກໍຕ້ອງຜ່ານເຮົານະ ເພາະວ່າເຮົາຢູ່ເທິງເດ້ ເຮົາເມືອ ເຮົາໄປກ່ອນ ເຮົານີ້ເດີນທາງກ່ອນເດ້ ເພິ່ນຢູ່ນຳຫຼັງ. ນີ້ ເພາະນັ້ນກໍເຮົາ ເວລາເຮົາມານຳ ຫຼືເວລາເຮົາເອີ້ນນີ້ ລາວຊິໄດ້ຍິນ ແຕ່ລາວບໍ່ຕອບນະ. ບາງທີເຫັນເຮົາມານີ້ ລາວກໍຊິລີ້ເລີຍ ໝູບຢູ່ບໍ່ຄານບໍ່ຫຍັງ. ໂອ້ ແນວນີ້ກໍເປັນນະ ເຮັດຈັ່ງຄັກ ຈົນເຮົາບໍ່ໄດ້ຫາກິນຫາຢາກຫຍັງເລີຍ ຄາແຕ່ນຳເພິ່ນ. ມາຮອດໄຮ່ແລ້ວທຸກຄົນ ຮອດລົດເຮົາແລ້ວ. ໂອ້ ໄປນີ້ລົງປ່າລົງດົງມາ. ຮະ ເຫັນບໍ່ຄົນຂ້ອຍ ເຫັນບໍ່ຄົນຂ້ອຍມານີ້ ພັນປາດຸກ ເຫັນບໍ່? ເອີ ເຫັນ. ໂອ້ຍ ລົງປ່າລົງດົງ. ໃສ ມາພີ້ເບິ່ງ ມາພີ້ເບິ່ງ ຊິຖາມ ອອກມາພີ້. ເອີ ຂ້ອຍຊິຖາມເຈົ້າ ອອກມາພີ້. ຈະເອີ້ນຢູ່ໃສ? ຕົກທະຫານມາສົ່ງ ຕົກໄປພຸ້ນ ທະຫານພຸ້ນມາສົ່ງ. ຂະໜາດເນາະ. ບໍ່ ອອກມາພີ້ ຂ້ອຍຊິຖາມເຈົ້າ. ເປັນຫຍັງຈະມາຖິ້ມເຄື່ອງແລ້ວກໍເມືອ? ໄປເອົາໝໍ້ ໝໍ້ເຫັນບໍ່ ໝໍ້ເຫຼືອແຕ່ຫວດ ໄປເອົາໝໍ້ນະ. ແລ້ວຊິເມືອ ຊິມາບໍ່ບອກວ່າຊິໄປໃສມາໃສ ຊິມາບໍ່ບອກ. ມາບໍ່ພໍ້ເຈົ້າ ຂ້ອຍເອີ້ນຫາ. ບໍ່ພໍ້ແລ້ວຊິໜີເຮັດຫຍັງ ຊິມາບໍ່ຢູ່ໃນຫັ້ນ ຢູ່ບົນເຄື່ອງ. ຊິມາບໍ່ຢູ່ບົນເຄື່ອງ ຊິໜີອອກເຮັດຫຍັງແຕ່ເຄື່ອງ. ເຈົ້າບໍ່ເຫັນເຄື່ອງ ບໍ່ເຫັນຫຍັງ ຈັກເຄື່ອງເຈົ້າຢູ່ໝ່ອງໃດ ເຄື່ອງກໍບໍ່ເຫັນ ເຄື່ອງຂ້ອຍຍັງກໍບໍ່ເຫັນເຈົ້າເອົາໄປ. ຂະໜາດເນາະ ແທນທີ່ຊິຢູ່ໃນຫັ້ນ ລົງແລ້ວກໍໃຫ້ໝູ່ໄປນຳ. ກໍເມື່ອຍເອີ້ນນຳຫາຮອບທີບຈົນມັນມືດແລ້ວ ບໍ່ເຫັນໃຜມາຫາ. ຄັນເຈົ້າໄປກັບທີມໃດກໍເຈົ້າຈະເຮັດແບບນີ້ຈັກເທື່ອເດີ. ກໍບໍ່ຈັກຫຼາຍຈົນ ຜູ້ນຳຫາເບິດຄືນ ເບິດ ບໍ່ໄດ້ກິນເຂົ້າກິນນ້ຳ ເບິດສາມຄົນ. ຈົນທະຫານມາສົ່ງ. ຊິໜຶ້ງເຂົ້າກໍໜຶ້ງບໍ່ໄດ້ ບໍ່ມີໝໍ້. ໃສລະໝໍ້ໜຶ້ງ ໄປປະໃສລະ? ນີ້ເດ້. ໂອ້ ພົບມາເລີຍ ຖືກໄປຕົກພຸ້ນ ທະຫານເຂົາມາສົ່ງ ເຂົາວ່າເຂົາຍິງປືນຮ້ອງໃສ່ເຂົາ. ເຈົ້າໄດ້ເປົ່າບໍ່ໂຫວດຄືນນີ້? ຮະ? ໂຫວດຄືນນີ້ຈະເປົ່າບໍ່? ບໍ່. ໜ້າກໍແລ້ວບໍ່ແມ່ນ ຂ້ອຍໝັ້ນໃຈບໍ່ແມ່ນ ບໍ່ໄດ້ເປົ່າໂຫວດ. ໂອ້ ຂ້ອຍຂຶ້ນກົກໄມ້ຮ້ອງເອົາຊະ. ຄັນຮ້ອງບໍ່ຄ່ອຍໄດ້ຍິນນະ ບໍ່ຄ່ອຍຢູ່ແຖວນັ້ນ. ເຈົ້າມາເຈົ້າບໍ່ເຫັນຖົງ ເຈົ້າຄືບໍ່ຍ່າງຂຶ້ນເລີຍຊະ? ຈະມາບໍ່ໄປຫາບອນຊັ້ນ ຮູ້ຢູ່ວ່າຢູ່ທຳລາ ຈະມາໄປຫັ້ນ. ທຳລາ ໝູ່ເຈົ້າວ່າຢູ່ຖ້ຳຕຽງ ຖ້ຳຕຽງກໍຈະມາບໍ່ໄປຖ້ຳຕຽງ. ເຂົາບໍ່ໄດ້ຈັກຖ້ຳຕຽງເດ້ ກໍຄືໄປໃສ່ທຳລາ. ບັດໄປຫາບາງຫັ້ນ ຈະມາ ຕອນລົງບາງຫັ້ນ ຈະມາຮູ້ວ່າຖ້ຳຕຽງຢູ່ຫັ້ນ ຕອນໄປບາງຫັ້ນ. ບໍ່ນາ ບໍ່ນາຫຍັງ ໃນຄລິບເກົ່າຫັ້ນມັນມີບອກວ່າເຈົ້າໄປຢູ່ຖ້ຳຕຽງ ບໍ່ເຫັນບໍ່ຄ່ອຍກັບບໍ່ຜູ້ບາງຫັ້ນ. ຖ້ຳຕຽງຕົວໃດ ຖ້ຳເຮົາຢູ່ ບໍ່ຜູ້ຢືນ. ໂອ້ ມັນບໍ່ແມ່ນ ຂ້ອຍບໍ່ຈັກອີ່ຫຼີໃດເດີ. ແນວນີ້ເຈົ້າກໍເຮັດເນາະ ຈົນວ່າ ເຈົ້າຊິໄປກັບໃຜກໍຕາມ ຫຼືຈັ່ງໃດກໍຫາ ເຈົ້າຢ່າເຮັດແບບນີ້ຈັກເທື່ອ. ເຂົານຳຫາເຈົ້າດີ ແຕ່ວ່າຍັງບໍ່ເປັນຫຍັງ ຖ້າເປັນຫຍັງມາບໍ່ຄ່ອຍແຫຼະ ເປັນໂທດ. ໂອ້ ຊ່າງເປັນ. ແລ້ວເຈົ້າບໍ່ລົງມານອນທ່າໃນນີ້ພຸ້ນຫວາ? ສາ ບໍ່ຄ່ອຍນຳເບິ່ງ ຂ້ອຍໄຂ່ໂຍງຍັງບໍ່ໄດ້ຢູ່. ຕໍ່ແລ້ວກໍວ່າແນວນີ້ໄປແນວນີ້ ຄັນວ່າສອງຄົນກໍບໍ່ຈັກທ່າ. ກໍຊິເລາະເອີ້ນເຈົ້າຜູ້ແລ້ວ. ແທນທີ່ຊິນຳຫາ ຫຼືວ່າເອີ້ນຫາ ຫຼືວ່າອັນນັ້ນກໍຢູ່ແຖວນັ້ນ ແຖວຕົວເອງວາງເຄື່ອງວາງຂອງ ຖ້າໝູ່ໃຫ້ໝູ່ມານຳ ຫຼືຈັ່ງໃດ? ແປັບດຽວນະເນາະ. ເອີ ບໍ່ແມ່ນຊິເຫິງກະເດຍກະດໍ ເຈົ້າໄປນຳໝໍ້ໜຶ່ງຫັ້ນ ຂ້ອຍກັບໄປ ຂ້ອຍເຫັນແຕ່ເຄື່ອງເຈົ້າວາງໄວ້. ເອີ ວາງໃນຫົນທາງ. ເອີ ວາງໃນຫົນທາງພຸ້ນ. ຂ້ອຍໄປນຳຈົນຮອດແຊ ເຈົ້າໄປຢູ່ໃສ? ແລ້ວກໍຍ່າງມາ ຍ່າງມາ ຍ່າງມາ ບໍ່ເຫັນເຄື່ອງເລີຍ. ຍ່າງມາກໍຕ້ອງຕຳກັນກັບຈຸມຂ້ອຍ. ບັດນີ້ບໍ່ຈັກທາງ ເຫັນບໍ່? ບັດນີ້ຫັ້ນ ພໍຂ້ອຍກັບມານີ້ ແຮງມືດແຮງນຳໄປ ນຳໄປ ໄປ ບໍ່ ເຈົ້າບໍ່ເປີດໄຟບໍ່ ເຈົ້າໄປ? ຊິມີໄຟມາແຕ່ໃສ? ຫົວໂຄກບໍ່ຢູ່. ເຈົ້າໄປນອນໃສເມື່ອຄືນນີ້? ຮະ? ເມື່ອຄືນນີ້ນອນໃສ? 2 ທຸ່ມ ເຂົາມາສົ່ງ ທະຫານມາສົ່ງ. ນອນຢູ່ນຳແຄມທະຫານ? ບໍ່ ທະຫານອັນນັ້ນມາສົ່ງຮອດພີ້. ຫັ້ນແຫຼະ ເຈົ້າໄປນອນຢູ່ພຸ້ນບໍ່ເມື່ອຄືນນີ້ຫັ້ນ? ນີ້ນອນຢູ່ນີ້. ນອນຢູ່ຖຽງພໍ່ນາ. ໂອ້ ທະຫານມາສົ່ງປະຢູ່ນີ້. ຄັກເນາະເຈົ້ານີ້. ສາ ເຊົາເດີ ບັດນີ້ຢ່າເຮັດຈັກເທື່ອເດີແບບນີ້. ຕ່າງຄົນຕ່າງຫາກັນແລ້ວ. ຫາຫຍັງ ພວກຂ້ອຍຫັ້ນຫາຫັ້ນ ຖ້າເກີດເຈົ້າຫຼົງ ເຈົ້າຢູ່ບໍລິເວນນັ້ນ ມັນພໍ້ຢູ່ແລ້ວ. ເປົ່າເບິດຄືນຢູ່ຄືນນີ້ກະ. ຄັນເຈົ້າບໍ່ໜີຫັ້ນ ເວັນນີ້ກະນຳເບິດເວັນຈົນ ເຈົ້າໜີເຮັດຫຍັງບັດນີ້ ເຈົ້າເມືອກ່ອນເຮັດຫຍັງ? ສະມາບໍ່ໄປຫາໝູ່ຫາຄູ່ ກໍບໍ່ຈັກທາງນີ້ແຫຼະ. ໂອ້ ປານນັ້ນວ່າຮູ້ເບິດ ພູກິວ ພູກຸເລາະ ພູຫຍັງ ເວົ້າມາວ່າຮູ້ເບິດ. ເພາະຄັນເຈົ້າບໍ່ຮູ້ ເຈົ້າຢູ່ໃນຫັ້ນນະ ຈະໄດ້ກະນຳພໍ້ມື້ຄືນນີ້. ໂອ້ ບໍ່ໄດ້ຫຼົງ ບໍ່ໄດ້ອັນນັ້ນດອກ ຮູ້ເບິດ. ຄັນເຈົ້າບໍ່ເມືອ ຂະໜາດກາງຄືນປານນັ້ນຍັງໄປຖືກ ໄປສອດແຄມທະຫານນະ. ບໍ່ມີໄຟ ເນາະ ໄປມົ້ວຊື່ໆນະ. ໂອ້ຍ ຊິແມ່ນພາມາດຸກເຮັດເສັ້ນ. ເອົ້າ ຖືວ່າເປັນບົດຮຽນທຸກຄົນ ຖືວ່າເປັນບົດຮຽນສຳລັບ ໂອ້ ໄດ້ເຫັນເພິ່ນກະເທິງດີໃຈແດ່ ເທິງຢາກຮ້າຍແດ່ ສອງຢ່າງໂລດນະ. ອ້າຍລາວກໍຈົນບໍ່ປາກພຸ້ນ ມາສອງເທື່ອກໍມີແຕ່ຄັກໆ. ເອົາ ໂອເຄທຸກຄົນ ເມືອກ່ອນບັດນີ້. ຄລິບນີ້ກໍບໍ່ມີຫຍັງນະ ຊິຈົບໄວ້ສ່ຳນີ້ແຫຼະທຸກຄົນ. ຈັ່ງໃດກໍຖ້າຕິດຕາມກັນຄລິບຕໍ່ໄປນະ. ຈັ່ງໃດກໍ ໂອ້ ລອບນີ້ມີແຕ່ແນວນະ ລອບນີ້ຄັກ.